ເທິງນີ້ປັບ. ອ້າວ ໂດດໂລດ. ໄປ ຢັນໃຫ້ແລ້ວ ມີດໂລດ. ຢັນໄວ້ ຢັນໄວ້ເບື້ອງນະ ເບື້ອງນະ ເອີ ຢັນ. ຈັກໜ້ອຍມັນອອກໃສ່ກ້ອງນະ. ມີແຕ່ລະວັງຂາຫັ້ນແຫຼະ ລະວັງຂາເດີ ເວລາດຶງເດີ. ນີ້ເດ້ ແທກຕົວນີ້ເດ້. ສູງຂຶ້ນເດ້ ເຮົາຍ້ອນເຮົາຂຶ້ນໃສ່ມັນສູງ. ເອີຍ ດຽວຂ້ອຍຊິມາຕັ້ງທາງພີ້ ບໍ່ໄດ້ເຫັນໄດ໋ທາງນັ້ນນະ ບໍ່ວຽງ ເຫັນບໍ່? ປ່ຽນມຸມກັນລອງເບິ່ງເນາະ ບໍ່ວຽງເນາະ ປ່ຽນມຸມກັນ. ໄປແລ້ວ ໄປແລ້ວ ສ່ຳນີ້ແຫຼະເນາະ ໄປ ຕອກເຫຼັກເລີຍ. ເອົາ ທັກທາຍສຳບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ເບິ່ງທີ່ຊົມຄລິບຂອງຕຸສິດປັນສຸກຢູ່. ພໍ້ກັນກັບຕຸສິດປັນສຸກອີກແລ້ວ ພີ່ນ້ອງເອີຍເນາະ. ຄລິບນີ້ຊິພາທຸກຄົນມາເບິ່ງ ບາດນີ້ທຸກຄົນເອີຍເນາະ. ນີ້ແຫຼະນີ້ ອັນນີ້ກໍເປັນພໍ່ຜູ້ທີສອງເພິ່ນ ພີ່ນ້ອງເອີຍເນາະ ພໍ່ເສີດນີ້ແຫຼະ. ສະບາຍດີເດີ ພໍ່ເສີດເດີ. ເພິ່ນກັບອ້າຍ ສະບາຍດີເດີອ້າຍເດີ. ອັນນີ້ຜູ້ທີ່ວ່າເຮົາມາຂໍແບ່ງຊື້ດິນນຳເພິ່ນເດ້ ອັນນີ້ ນີ້ຕູ້ ນີ້ແຫຼະຖຽງນາເພິ່ນນີ້ ຜົວສາວທີ່ວ່າລາວເອົາແນວຢູ່ແນວກິນມາໃຫ້ຕະຫຼອດນັ້ນແຫຼະ ພີ່ນ້ອງເອີຍເນາະ. ອັນນີ້ນະ ຊິພາກັນເຮັດຫຍັງອັນນີ້ນະ? ບ່ອນຊົນຝົນຕົກນີ້ນະ. ເອີ ຊິເຮັດອັນຕໍ່ອອກມາໃຫ້ບໍ່? ເອີ ເພາະວ່າຜ້າຢາງມັນເຫຼືອຕິ. ເຫຼືອແຜ່ນໜຶ່ງ. ເອີ ເພາະວ່າເຫັນທາງຊຸມເຮົາໂລດໄປນັ່ງຢູ່ແຕ່ເຮືອນເພິ່ນ ໄດ້ເກງໃຈເນາະ. ແມ່ນແລ້ວ. ຢ້ານເພິ່ນວ່າໃຫ້ເນາະ. ເອົາຫຼັກເທົ່ານັ້ນລະ ຊຸດຫຼັກເທົ່ານັ້ນລະ. ເອົາ ສະບາຍດີບໍ່ວຽງເດີ ສະບາຍດີ. ມາຫຍັງໄດ້ ຊິເອົາຕຽງເອົາຫຍັງມາພີ້ບໍ່ບາດນີ້? ເອີ ນີ້ແຫຼະພີ່ນ້ອງ ກະໄດ້ພໍ່ເສີດເພິ່ນເດ້ນຳພານີ້ກັບອ້າຍເພິ່ນນີ້. ສ່ວນຄຳຫຼ້າກະຜູ້ແບກໄມ້ມາແລ້ວຜູ້ ຜູ້ ປາໂທ້ ມາຫຍັງ ຊິເຮັດບັ້ງໄຟບໍ່ນີ້ນະ ຄຳຫຼ້າ? ຊິເອົາມາເຮັດຫາງບັ້ງໄຟບໍ່ນີ້? ຮະ ສະບາຍດີ. ເອົາເລີຍ ບັ້ງໄຟຫຍັງຄືຫາງເພິກແທ້ເຮີ້ຍ ຄືຫາງຍາວແທ້ນີ້. ເອີ ເຮັດ ຄຳເຮັດນີ້ເຮົາຕ້ອງແບບລະບົບແບບແໜ້ນໜາຄັກແນ່ເລີຍເດ້ນີ້ ຊັ້ນລົມມານີ້ມັນເອົາບໍ່ຢູ່ເດ້. ເອົາຂຶ້ນເຕັງອີກເນາະ. ເອົາຂຶ້ນ ເອົາຝາກະດາດຂຶ້ນກ່ອນ. ແບບນັ້ນແຫຼະ ແບບນັ້ນແຫຼະ ແມ່ນໆໆ ເຫັນດີ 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 ເອີ ເຫັນດີເນາະ ຫຼາຍຄົນຊ່ອຍກັນເດ້ນີ້. ຖ້າມັນອັນນັ້ນກໍໄດ້ ເຮົາກໍຊື້ເຂົ້າມາອີກ ຖ້າໄປອັນນີ້ຄັນມັນໃຫຍ່ ເນາະ ເນາະ. ເອີ ຄັນເຮັດແບບວ່າເຮົາເອົາເດ້ ເອີ ເຂົາຊິເຮັດໃສ່ສອງແຜ່ນກໍເຮັດໃສ່ສອງແຜ່ນ. ເຫັນບໍ່ ຝາກະຈາດກໍໄດ້ໃຊ້ງານແລ້ວເດ້ບາດນີ້ເນາະ ຝາກະແຕະນະເນາະ. ເອີ ກວ້າງໄດ້ຮອດພີ້ໂລດແລ້ວນີ້ ເຮັດກະເທີບ ຊ່ວງສ້າງຊ່ວງຫຍັງມານະ ແມ່ນແລ້ວ ນັ່ງກິນເຂົ້າກິນຫຍັງຊຸມກັນຫຼາຍຄົນມັນກະເທົ່ານີ້. ຖືກຮາກ ຮາກຍາງນະ. ຖືກຮາກບໍ່? ຖືກຮາກ ຂຸດຖືກຮາກບໍ່? ຍາງເດ້ ມັນໄກໂຕ. ໂອ້ ດັງກຸກໆແລ້ວເນາະ. ເອີ ນີ້ອ້າຍເພິ່ນ ເພິ່ນເບິ່ງ ເອີ ຈັງຫວະ ເຮັດອັນນັ້ນໄດ້ກໍມັນບໍ່ແຂງແຮງເດ້ ເຮັດพ่ວງໄດ້ເນາະ ມັນຍື່ນບໍ່? ໄມ້ສັງໄພມັນຊິອ່ອນເນາະ. ນອກຈາກວ່າເຮົາຕ້ອງເຮັດຫຼັກຄ້ຳໃຫ້ມັນອີກທາງກາງ ຫຼັກໄມ້ສັງໄພນີ້. ໂອ້ ຄັກແລ້ວບາດນີ້ ຄັນເຮັດຕໍ່ອອກມາເບື້ອງນີ້ບາດນີ້ ຄັນເຮົາເຮັດຕໍ່ອອກມາຂ້າງນີ້ນີ້ ມັນຊິຊົນກັບການເຮັດເຮືອນອັນນີ້ ອັນຕໍ່ມາທາງໜ້ານີ້. ເຮົາເຮັດມາເບື້ອງນີ້ພັດ ພໍໄດ້ໃຫ້ເດັກນ້ອຍມານັ່ງມາຊົນເດ້ ເຮົາເອົາຕຽງມາທາງນີ້ນະ. ບໍ່ແມ່ນແຕ່ວ່າເດັກນ້ອຍເດ້ຕູ້ເອີຍ ເຮົາຄືກັນເດ້ ໃຫຍ່ຄືກັນເດ້. ແມ່ນໆ. ແຮມໂທລະສັບແລ້ວຕູ້ ຢ້ານລົມ ລົມ ພັດລົມບໍ່? 4 ຄູນ 6 ພຸ້ນເດ້ເນາະ ໃສ່ຢາງເນາະ. ແມ່ນ ແມ່ນ ເນາະ 4 ຄູນ 6 ເທົ່ານັ້ນໄດ້ໄໝ? ເພາະຄຳວ່າມັນອັນນັ້ນ ຄັນມັນບໍ່ພໍກໍເຮົາກໍຊື້ມາໃໝ່ ຊື້ມາເພີ່ມ. ພໍຢູ່ດອກ ຜ້າກະຈາດກໍຍັງເຫຼືອເດ້. ຜ້າກະຈາດ ຄືອ້າຍລາວເວົ້າແນ່ວ່າເອົາຜ້າກະຈາດໃສ່ກ່ອນລາວວ່າ. ໂອ້ນ ໄວ້ຢູ່ເທິງພຸ້ນ ກອງເຄັ່ງຢູ່ຜ້າກະຈາດນະ. ຕາມມັນແຫຼະເນາະ. ແມ່ນ ນີ້ແລ້ວໄດ້ໃຊ້ປະໂຫຍດແລ້ວບາດນີ້ນະ. ເນາະ ຄືບໍ່ໃສ່ຍາວເລີຍ ຫຼັກມັນເລີຍ. FC ເພິ່ນຍັງວ່າຢ້ານເຮົາບໍ່ເຮັດປະໂຫຍດຢູ່ກັບຜ້າກະຈາດຢູ່ເນາະ. ແມ່ນ ຫຼາຍ ຊື້ມາຖິ້ມໄວ້ຊື່ເພິ່ນນະ ບໍ່ແມ່ນຖິ້ມ ມັນກໍແມ່ນ ເຖິງເວລາພີ່ນ້ອງ ຍັງເພື່ອເຮົາຊິຫາແນວເຮັດ ເວົ້າງ່າຍໆເນາະ. ແມ່ນ ແຕ່ຄັນວ່າເຮົາປະໄວ້ເຫິງກວ່ານີ້ກໍຊິແມ່ນຄວາມເພິ່ນໄດ໋ ບ່າວວຽງ. ແມ່ນຢູ່ ມັນຊິເບິດຄຸນນະພາບໄດ໋ ອັນນີ້ກະ ມັນຊິ ຕຶກໜາວເດ້ເນາະ. ປວກອັນນີ້ຊິຂຶ້ນກິນ ເດ້ ຕຶກໜາວໄດ້ ມັນຖືກຝົນ ນີ້ລະ. ໝໍມານີ້ໂລດ ເພິ່ນມີຄວາມສຸກເດ້ ອາກາດແບບຊີ້ນະ ຢູ່ກັບກອງໄຟນີ້ມັກຂະໜາດ. ກອງໄຟເລີຍ. ໂອ້ ໂອ້ ອ້າຍລາວແບກມາເດ້ພີ່ນ້ອງ. ເອົາອອກກ່ອນ. ຈະແທກເບິ່ງ ວັດເບິ່ງ ໄປເຮັດປະມານສ່ຳໃດ. ເຈົ້າຊິວັດໃຜບໍ່ວຽງ? ເວົ້າຄັກແນ່ໄດ໋ ເອົາແຫຼະ ຊ່ຳສອງສ່ຽວນັ້ນໄດ໋ຕິ ລາວລົບກ້ານຳກັນເດ້. ໂອ້ ກ້າ ກ້າຫຼາຍເນາະວ່າ ບໍ່ໃຜກ້າລາວວ່າ. ເອີ ພໍດີຜ້າກະຕາດເຮົາກໍມຸງໄວ້ທັງຍາວເລີຍ. ສ່ຳນັ້ນກໍໄດ້. ອອກອີກກໍໄດ້ ແລ້ວແຕ່ຊຸມເຈົ້າແລ້ວນະ ແລ້ວແຕ່ຜູ້ເຮັດເດີ. 6 ແມັດ. ບໍ່ ມັນຍາວກະເຮົາກະບໍ່ ພັບໄວ້ກ່ອນ ເຮັດພໍສ່ຳນັ້ນກະໄດ້. ເອີ ຄັນຢາກເຮັດກະເຮັດໂລດ ເຮົາບໍ່ວ່າບັນຫາ ເຮັດ ເຮັດໂລດນະ ຄັນຢາກເຮັດຍາວກະເຮັດໂລດ ແຮ່ງມີບ່ອນຢູ່ຄັກແຫຼະ. ເອີ ຜູ້ອ້າຍເພິ່ນກະ ມັນພໍສາມແຜ່ນ. ເອີ ສາມແຜ່ນມັນກໍ ໂອ້ ຍາວເຕີບເດ້ເນາະ. ຫຼືແຜ່ນຕາມແຜ່ນໜຶ່ງນັ້ນແຫຼະ ເນາະ. 6 ແມັດ ຕັ້ງ 6 ຄູນ 4 ນີ້ດີເນາະ. ໃຄແຕ່ວ່າຊ່ວງນີ້ກະ ແຕ່ລະຄົນກະ ແຕ່ວ່າວ່າງວຽກນະພີ່ນ້ອງ ມີແຕ່ວ່າປ້ານຄັນໄຮ່ຄັນນາເນາະ ວຽກຊ່ວງນີ້ເນາະ ປ້ານຄັນນາ ຄັນຝົນຕົກແຮງກະຄັນນາຂາດ ຈອບແຕ່ຄັນນາຍາມນີ້. ໄຟນີ້ກຸ້ມຢູ່ບໍ່ກາງຄືນນີ້? ຕົວນີ້ກຸ້ມ ຕົວໃນບໍ່ກຸ້ມ. ໂອ້ຍ ເຮົາກໍເບິ່ງແນ່ອາກາດນະ ມັນບໍ່ມີຮອດແດດ. ມີແດດ ມັນຊິກຸ້ມແນວໃດ ບໍ່ມີແດດ. ບໍ່ແລ້ວ ຖາມເລີຍວ່າມັນແດດຕົກຕີເຮືອນຂ້ອຍ ແດດບໍ່ຢາກກຸ້ມຕົວໜຶ່ງ. ເອີ ມັນເປັນນຳຄຸນນະພາບມັນເນາະ. ຕົວແຜ່ນໃຫຍ່ແບບບໍ່ທົນສ່ຳຕົວແຜ່ນນ້ອຍນະ ເປັນແຕ່ລະ ຕົວນັ້ນບໍ່ກຸ້ມ ຕົວນັ້ນແດດ. ອ້າຍລາວຂຸດແລ້ວເດ້ພີ່ນ້ອງເອີຍ. ອັນນີ້ທາງງອກມາທາງນີ້ ທາງອັນລຸງເສີດ ທາງພໍ່ເສີດລາວເລື່ອຍ ເລື່ອຍເສົາມັນ. ລົດເຮົາຝາກໄວ້ນຳຈົວນຳວັດຢູ່ ບໍ່ເປັນຫຍັງດອກວ່າເນາະ ບໍ່ມີເລັກໆນ້ອຍໆຂຶ້ນໄປຫຼິ້ນໄປຫຍັງດອກວ່າເນາະ. ເປັນຫຍັງດອກ ວັດຢູ່ ໄປເຮັດກົວບາບໂລດຢູ່ວັດເນາະ ຢູ່ວັດຊ້ຳ. ຄັນອັນບັດຍາມເດືອນ 11 ນີ້ກະຫາຍາກເດ້ ຊິມີຜູ້ວ່າງວຽກບັດນີ້ພີ່ນ້ອງເອີຍ. ແຕ່ລະຄົນກໍກ່ຽວເຂົ້ານາໃຜນາມັນໄດ້ເນາະ. ລຸງເສີດກໍພໍລຸງເສີດແຫຼະ ທາງອ້າຍເພິ່ນກໍພໍອ້າຍເພິ່ນແຫຼະ. ຄຳຫຼ້າກໍຫາຊ່ອຍໝູ່ໄດ້ຍາມນະບັດນີ້ ຫາກ່ຽວເຂົ້າຊ່ອຍໄດ້ ຊ່ອຍພໍ່ຊ່ອຍອ້າຍໄດ້ບັດນີ້ ຜູ້ໃດແລ້ວກ່ອນແລ້ວຫຼັງກະ ໝູ່ໃຈດີໝູ່ກໍບິແບ່ງເຂົ້າໃຫ້ນຳ. ຫາກຄືຊິດຸຢູ່ດອກຄຳຫຼ້ານີ້ພີ່ນ້ອງເອີຍ. ຫຼືວ່ານອນຂາຂຶ້ນຫ້າງບໍ່ຄຳຫຼ້າ? ອາກາດໜາວສ່ຳໃດຍາມນະ ນອນມ່ວນໄດ໋ ນອນຢູ່ຕູບນ້ອຍນີ້. ແຕ່ວ່າອ້າຍຊິບໍ່ໄດ້ມາໃກ້ໄດ໋ ຄັນແບບຊັ້ນນະ ຊິໄດ້ປະອ້າຍໂຕນອນຢູ່ຖຽງນ້ອຍໂຕນີ້ແຫຼະ ມີຄວາມສຸກ ບໍ່ໄດ້ລົບກວນໂຕດອກ. ແມ່ນ ນອນໂລດ ເສົາເຮືອນກໍຊິຕຶງເຢິງແບບນີ້ເດ້. ເວົ້າໄວ້ຊື່ໆດອກພີ່ນ້ອງ ຄຳຫຼ້າບໍ່ແມ່ນຄົນແບບນັ້ນດອກ ເວົ້າຫຍອກກັນ. ເຮັດຄືຕາຂີ້ຄ້ານ ຕາໂອ່ງ ເຮັດຄືຕາໂອ່ງບໍ່? ມັນຊິບໍ່ເປັນຄືຕາໂອ່ງຫັ້ນແຫຼະ ມັນຊິບໍ່ໄດ້ດີຄືຕາໂອ່ງຫັ້ນແຫຼະ. ອັນນີ້ປະຕາ ອັນນີ້ປະຕາຄຳຫຼ້າ ອັນນີ້ບັດ ມີຜູ້ດຽວນີ້ນະ ມີແຕ່ໂອ່ງຜູ້ດຽວນະ ຂີ້ຄ້ານໄດ້ດີເນາະ. ມົດອັນນັ້ນໄດ້ບໍ່ວຽງ ລະວັງເດີນະ. ມັນຕອດບໍ່ມົດ? ແກງອອກໄປແດ່ ແກງມັນອອກໄປພຸ້ນ ແກງອັນນີ້ມັນອອກໄປ ແກງອັນນີ້ ແກງອັນການພ້າວພຸ້ນອອກໄປພຸ້ນ. ມັນຕອມອັນນັ້ນນະ ມີໄຂ່ມັນເຕັມຢູ່ນະ. ໄຂ່ມັນເດ້ ໄຂ່ມົດ ໄຂ່ມົດ ບໍ່ແມ່ນໄຂ່ມັນ. ເຈົ້າພາຂ້ອຍເວົ້າ ຫັ້ນເດ້. ໂອ້ ຊິໄດ້ຍໍຕຽງມານັ່ງພີ້. ຄືແລ້ວບາດນີ້ ຄືແລ້ວຄຳຫຼ້າ ຍາມຮ້ອນກໍນອນຢູ່ນອກເລີຍຄຳຫຼ້າເອີຍ ຍາມຮ້ອນກໍນອນຢູ່ພີ້ນອກພີ້. ເອົ້າ ກໍເຮັດໃຫ້ມັນອຽງລົງເດ້ບໍ່ວຽງ ຫຼັງຄາເຮືອນເຈົ້າມັນສ່ຳກັນບໍ່? ເອົາແລ້ວບໍ່ວຽງ ເດືອດແລ້ວ ເດືອດແລ້ວ. ເອົາເລີຍ ໃຫ້ຂ້ອຍຮ້າຍອີກແລ້ວບາດນີ້ ໄດ້ທີ່ລະຮ້າຍຢ່າງໃຫຍ່ ລາວໄດ້ທີ່ແລ້ວລາວຮ້າຍເລີຍ ລາວເຮັດ ເຮົາກໍຕ້ອງເຮັດງ່ຽງເດ້ ເຮັດງ່ຽງໃຫ້. ເພິ່ນຊິເຮັດຕ່ຳກວ່າຫຼັງຄາໂຕນັ້ນເດ້ ມັນຕ່ຳໂພດເນາະ ມັນຕ່ຳໂພດ ມັນຕ່ຳໂພດບໍ່ວຽງ ຢ່າມັນ ມັນຕ່ຳໂພດ. ເຮົາເຮັດພໍມັນອັນນັ້ນເນາະ ແຕ່ວ່າເຮົາໂຕນັ້ນກໍເຮົາບໍ່ໄດ້ເຮັດວ່າເຮົາຊິຢູ່ຫັ້ນຕະຫຼອດນະ. ແຕ່ວ່າຊິເຮັດແໜ້ນໜາໄດ້ໃດນີ້ ເບິ່ງຈາກເສົາເພິ່ນນີ້ ແມ່ນ ເຮົາກໍຍໍໄປແລ້ວ ເຮົາກໍຍໍຕຽງມານີ້ກໍ ເພາະວ່າແມ່ນຢູ່ໃດວ່າໝູ່ບໍ່ເວົ້າຫຍັງ ຮັກ ຫ້ວຍ ເຮົາກໍເກງໃຈແລ້ວເວາະ ໄປນັ່ງຈຸ້ມຢູ່ເຮືອນ ບັດເຮືອນຍັງ ເພິ່ນຍັງບໍ່ແລ້ວ. ແມ່ນ ເຮືອນເພິ່ນຍັງບໍ່ໄດ້ຂຶ້ນ. ຖ້າມັນສຸດເຮົາກໍຕໍ່ມານີ້ອີກ ຕໍ່ມານີ້ອີກ. ແມ່ນ ບໍ່ວຽງເບິ່ງໃຫ້ເດີວ່າແລ້ວແລ້ວບໍ່? ຮະ? ແມ່ພຽງອັບຕອມບໍ່? ຜ້າລຸງ ຜ້າ ເດ້ ຜ້າຂອງ ວ່າຖືກນີ້ປັບ ອ້າວ ໂດດໂລດ ໄປ ຢັນໃຫ້ແລ້ວ ມີດໂລດ ຢັນໄວ້ ຢັນໄວ້ເບື້ອງນະ ເບື້ອງນະ ຢັນ ຈັກໜ້ອຍມັນອອກໃສ່ກ້ອງນະ ມີແຕ່ລະວັງຂາຫັ້ນແຫຼະ ລະວັງຂາເດີ ເວລາດຶງເດີ. ນີ້ເດ້ ແທກຕົງເດ້. ໃສ່ລູກສູງຂຶ້ນເດ້ ສູງ ຍ້ອນເພິ່ນຂຶ້ນໃສ່ມັນສູງ. ສູງໂພດ ຫຼືວ່າຊິເຮັດເຈີ້ຍມາພີ້ບໍ່? ຕ້ອງຂຸດລົງ. ເອົາໄວ້ໃສ່ຫຼັກຄ້ຳ ຄານມັນທຳມະດານະ. ລຳນີ້ ມາ ແລ້ວມັນຊິແຂກໃໝ່ ເລື່ອງມຶງຢູ່ນະ. ຫວງແທ້ໃດ ອັນຕະລັບແມັດເພິ່ນນະເນາະ. 2 ແມັດບໍ່? ເອົາ ທຸກຄົນ ມາເບິ່ງຕໍ່ກັນອີກ. ສະບາຍດີເນາະ ມາເບິ່ງຕໍ່ກັນອີກ ເພິ່ນຊິໃກ້ຊິເຮັດແລ້ວແຫຼະ. ໃກ້ແລ້ວບໍ່ ຫຼືຍັງ? ເຄິ່ງ ເຄິ່ງ. ຮະ? ເຄິ່ງແລ້ວ. ເອີ ເຄິ່ງແລ້ວ. ໂອ້ ເພິ່ນກຳລັງຊິເຮັດ ເພິ່ນກຳລັງຊິເຮັດກະຕ໊ອບຕໍ່ອອກມາອີກ ເພີ່ມເຕີມອີກເນາະ. ແມ່ນ ເປັນບ່ອນໃສ່ຕຽງ ເພາະວ່າບ່ອນຊຸມເຮົາໄປນັ່ງນະ ມັນບໍ່ແມ່ນດິນຂອງຄຳຫຼ້າເດ້ພີ່ນ້ອງເອີຍ. ແມ່ນໆ. ບໍ່ແລ້ວກໍບໍ່ເຄີຍເຫັນເຈົ້າຂອງເພິ່ນມາຈັກເທື່ອ ຈັ່ງນັ້ນເພິ່ນມາເຫັນແລ້ວ ຫ້ວຍ ເພິ່ນຢູ່ບ້ານຍັງໄຄເດ້ເນາະ. ແມ່ນ ຂີ້ຍຸບຂີ້ເຫຍື້ອກໍເຕັມຢູ່ເດີ່ນເພິ່ນ ດູແລເອງເນາະ. ມີແຕ່ແລງໆມາແລ້ວໄປຫາເກັບຂີ້ຫຍ້າຂີ້ເຫຍື້ອແຖວເດີ່ນເພິ່ນເດີ ຄຳຫຼ້າເດີ. ຢູ່ ເກັບໄດ້ ເກັບລາຍລະອຽດ ຢ່າໃຫ້ເພິ່ນເວົ້ານຳຫຼັງໄດ໋. ບໍ່ແລ້ວເພິ່ນບໍ່ໄດ້ຕິແຕ່ເຈົ້າໄດ໋ ຕິຢູທູບເບີຜູ້ມາຫານີ້ແຫຼະ. ມາກິນຖິ້ມຂີ້ຫຍ້າຂີ້ເຫຍື້ອໃສ່ ແລ້ວພັດເມືອ ເຂົາວ່າ. ແລ້ວກໍເສື້ອອັນນີ້ກໍເສື້ອຕູ້ຊິດໄດ້ເອົາມາໃຫ້ພີ່ນ້ອງ ພໍດີປັບໂລດ. ນີ້ ເມຍເປັນຄົນເລືອກໃຫ້ເນາະ ພໍດີເນາະ. ໂດຍ ໂອເຄ ເປັນຄົນຮູ້ຜູ້ດີພີ່ນ້ອງເອີຍ ເປັນກຳລັງໃຈຕໍ່ ເຮັດວຽກຕໍ່. ໂອ້ ທາງພຸ້ນກະພໍ່ເສີດກັບອ້າຍ ອ້າຍຫຍັງກໍຊື່ເພິ່ນ? ອ້າຍບັບ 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 ພໍ່ບັບ ອ້າຍກຶ້ນ ຂ້ອຍຊິເອີ້ນລາວອ້າຍກຶ້ນ. ອ້າຍກຶ້ນບໍ່? ໂອ້ ລາວກຶ້ນຊ່ຳແນ່ ກ້າມລາວນະກຶ້ນ ແລ້ວກໍແບບຕະປຶດຢູ່ນະ ເທິງຊິແຂງແຮງກວ່າຄຳຫຼ້າອີກ. ໂອ້ ຄຳຫຼ້າຍໍໄມ້ມາອີກແລ້ວ ໂທ້. ອ້າຍກຶ້ນເດ້ຊື່ລາວນະ. ດຽວຊິຖ່າຍເພິ່ນລົງແອັບຜ້ານຳອີກກ່ອນ. ໃສ່ທາງນອກບໍ່ ເອີ ໃສ່ທາງນອກກໍໄດ້. ປາ ສະບາຍດີຄຳຫຼ້າ. ເຈົ້າຊິເຮັດຫຍັງອັນນີ້? ເຮັດຕູບ. ອັນນີ້ບໍ່ ເຈົ້າໄປອັນແບກໄມ້ສັງໄພມານະ? ໂດຍ. ໂອ້ ເຈົ້າຊິເຮັດຕູບ ເຮັດໄວ້ໃຫ້ຕູ້ສິດກັບບ່າວວຽງມານອນເຝົ້າຢູ່ນີ້ບໍ່? ໂດຍ. ເອົາແລ້ວ ເອີ ໂຕ ເອົາ ທັກທາຍສະບາຍດີ ແຟນເພຈຕູ້ສິດປັນສຸກເນາະ ສະບາຍດີໝູ່ເພື່ອນ ສະບາຍດີເອື້ອຍອ້າຍ ສະບາຍດີພໍ່ແມ່ເບິດທຸກຜູ້ທຸກຄົນ ພົບພໍ້ກັບຕູ້ສິດເນາະ ກະຝາກທຸກຄົນກົດໄລກົດແຊ ເປັນກຳລັງໃຈໃຫ້ຕູ້ສິດປັນສຸກເດີທຸກຄົນເດີເນາະ. ກະຄລິບນີ້ຊິພາທຸກຄົນມາເບິ່ງຄວາມດຸໝັ່ນຂອງທ້າວຄຳຫຼ້າເດີທຸກຄົນນີ້ ເພິ່ນກຳລັງຊິເຮັດຕູບເນາະ ຫຼັງຄາໃໝ່ ຊິເຮັດຕູບເຮັດກະຕ໊ອບຕໍ່ອອກມານີ້ແຫຼະນີ້ ຕໍ່ອອກມາຈາກຕູບເພິ່ນນີ້ ເພິ່ນຊິເຮັດບ່ອນທີ່ພັກອາໄສ ຊິເອົາຕຽງມາໃຫ້ເພິ່ນເນາະ ຊິເອົາຕຽງມາລົງນີ້ເນາະ ເອົາຕຽງມານັ່ງ ພໍໄດ້ນັ່ງກິນເຂົ້າກິນນ້ຳເນາະ ບ່າວວຽງເນາະ. ແມ່ນໆ. ໂອ້ ທາງໜ້າບ່າວວຽງເດີທຸກຄົນເດີ ກູ້ຫູກູ້ຕາ. ເອົາຫຼັງລ້ານນີ້ມາກ່ອນ ຄຳຫຼ້າ. ບໍ່ວ່າຫຍັງ ຂຶ້ນຕອກນຳຈັ່ງງ່າຍ ຄວາມຄົບຕອກເຖິງເນາະ. ຄືວ່າອັນນີ້ກໍເປັນນີ້ ອ້າຍນີ້ເປັນອ້າຍ ຕຽງເພິ່ນໃກ້ໆນີ້ແຫຼະ ຂ້າງໆເພິ່ນມາຊ່ອຍ. ອັນນີ້ກະເປັນພໍ່ລ້ຽງເດີທຸກຄົນເດີ ເປັນທີ່ວ່າຄຳຫຼ້າໄດ້ມີໂອກາດທີ່ພັກອາໄສທຳອິດ ກໍຍ້ອນເພິ່ນ ຍ້ອນພໍ່ເພິ່ນຜູ້ນີ້ແຫຼະ. ເອົາ ຂອບໃຈທຸກຄົນ ຝາກທຸກຄົນເປັນກຳລັງໃຈໃຫ້ຄຳຫຼ້າເດີທຸກຄົນເດີ ສູ້ໆເດີຄຳຫຼ້າ. ເອີ ດັນກິນກ່ອນ ໂອ້ ມັນອ່ອນແລ້ວ. ຮົາຕ້ອງໄປຕັ້ງມຸມທາງໜ້າທຸກຄົນເອີຍ. ໂອ້ຍ ຕຳກໍໄດ້ ໂອ້ຍ ເອີຍ ດຽວຂ້ອຍຊິມາຕັ້ງທາງພີ້. ບໍ່ໄດ້ເຫັນໄດ໋ທາງນັ້ນນະ ບ່າວວຽງ ເຫັນບໍ່? ປ່ຽນມຸມກັນລອງເບິ່ງເນາະ ບ່າວວຽງເນາະ ປ່ຽນມຸມກັນ. ໄດ້ ໄດ້ສ່ຳນີ້ແຫຼະເນາະ ໄດ້ ຕອກເຫຼັກເລີຍ ຕອກທາງລຸ່ມກໍໄດ້. ອ່ະ ທຸກຄົນເອີຍ ຄລິບນີ້ດຽວມັນຊິຍາວເກີນ ດຽວຕຸສິດຊິຂໍໂຕຈົບຄລິບນີ້ໄວ້ພຽງສ່ຳນີ້ເນາະ ດຽວຈັ່ງຕໍ່ອີກທຸກຄົນເອີຍເນາະ. ຂອບບຸນຂອບຄຸນ FC ທຸກຄົນທຸກທ່ານເດີ ທີ່ຕິດຕາມຮັບຊົມພີ່ນ້ອງເອີຍ. ສຳບາຍດີ.